ສະບາຍດີທຸກຄົນເນາະ, ສຳລັບຄລິບນີ້ກໍເປັນ EP ທີ 3 ແລ້ວເນາະ ທີ່ເຮົາເຮັດຄລິບກ່ຽວກັບການແກ້ໄຂບັນຫາສະຕໍຣີບໍ່ມີເພງໄທເນາະ. ຫຼາຍຄົນກໍຄອມເມັນເຂົ້າມາວ່າຢາກໃຫ້ເຮັດໄອໂຟນແດ່ເນາະ, ສຳລັບຄລິບນີ້ກໍເລີຍຈັດໃຫ້ເລີຍເນາະ. ເອົາ ສຳລັບທ່ານໃດທີ່ວ່າມີໄອໂຟນເນາະ, ໃຊ້ໄອໂຟນເນາະ, ສິ່ງທີ່ຕ້ອງມີກໍຄືມີໂທລະສັບແອນດຣອຍເຄື່ອງໜຶ່ງເນາະ, ບໍ່ວ່າຈະລຸ້ນໃດກໍໄດ້ເນາະ. ຖ້າວ່າບໍ່ມີແທ້ໆ ກໍແມ່ນໃຫ້ເອົາຂອງພໍ່ຂອງແມ່ ຫຼືວ່າຂອງໝູ່ຂອງຄູ່ມາເຮັດເບິ່ງກ່ອນກໍໄດ້ເນາະ, ເພາະວ່າມັນຈຳເປັນຕ້ອງໄດ້ໃຊ້ແອນດຣອຍເຮັດເນາະ. ເນື່ອງຈາກວ່າເຮົາບໍ່ສາມາດເຮັດກັບໄອໂຟນໂດຍຕົງເນາະ, ເພາະວ່າເຮົາບໍ່ສາມາດເປີດໂໝດພັດທະນາໃນໄອໂຟນໄດ້ເນາະ, ເພາະວ່າການເຮັດໂຕນີ້ມັນກະມີຂັ້ນຕອນຊັບຊ້ອນຫຼາຍເນາະ. ເພາະສະນັ້ນເຮົາຈຳເປັນຕ້ອງໄດ້ໃຊ້ແອນດຣອຍເຂົ້າຊ່ວຍເນາະ. ເອົາ ຫຼັງຈາກທີ່ວ່າເຮົາໄດ້ໂທລະສັບແອນດຣອຍໄດ້ມາແລ້ວເນາະ, ບໍ່ວ່າຈະລຸ້ນໃດກໍໄດ້ເນາະ, ໃຫ້ເຮົາລັອກອິນເນາະ, ລັອກອິນເຟສບຸກຂອງພວກເຮົານີ້ເຂົ້າສູ່ລະບົບ ຄືກັນກັບວິດີໂອນີ້ເລີຍເນາະ ວ່າສອງເຄື່ອງນີ້ຈະເປັນເຟສບຸກດຽວກັນເນາະ. ສັງເກດເບິ່ງໂປຣໄຟລ໌ ແລ້ວກະເບິ່ງລາຍລະອຽດພວກນີ້ເນາະ, ຈະໃຫ້ເບິ່ງເລີຍວ່າມັນແມ່ນໂຕດຽວກັນເນາະ. ຫຼັງຈາກນັ້ນຂັ້ນຕອນທຸກຢ່າງແມ່ນຈະຕ້ອງໄດ້ເຮັດຢູ່ກັບໜ່ວຍແອນດຣອຍເນາະ, ໄອໂຟນແມ່ນເກັບໄວ້ລ້າໆຊື່ໆເນາະ. ສຳລັບຂັ້ນຕອນທຸກຢ່າງກະຄືກັນກັບອັນທີ່ວິດີໂອທີ່ວ່າເຮັດໄປສອງຄລິບຜ່ານມາເນາະ. ກ່ອນອື່ນໝົດເຮົາກະໄປໂຫຼດແອັບເຟກ GPS ຫັ້ນມາເນາະ, ຄົ້ນຫາຄຳວ່າເຟກ GPS ເນາະ. ສຳລັບການເຮັດແມ່ນເຮັດຄືກັນກັບແອນດຣອຍເນາະ, ຄືລຸ້ນອື່ນໆທົ່ວໄປຫັ້ນແຫຼະເນາະ, ເຮັດຄືກັນເລີຍເນາະ. ໃຫ້ໂຫຼດແອັບໂຕນີ້ມາເນາະ, ຫຼັງຈາກນັ້ນກະໃຫ້ກົດຕິດຕັ້ງໄປເລີຍເນາະ ຕາມວິດີໂອຫັ້ນເລີຍ. ເອົາ ຫຼັງຈາກທີ່ວ່າເຮົາກົດຕິດຕັ້ງແອັບເນາະ ເປັນທີ່ຮຽບຮ້ອຍແລ້ວ ເຮົາກະອອກຈາກເພລສະໂຕມາເນາະ. ຫຼັງຈາກນັ້ນກະໃຫ້ເຂົ້າໄປທີ່ເນາະ ການຕັ້ງຄ່າເນາະ, ກົດເຂົ້າໄປເລີຍ. ຕໍ່ໄປໃຫ້ເລື່ອນຂຶ້ນເນາະ, ໃຫ້ເລື່ອນຂຶ້ນເທິງສຸດເລີຍເນາະ. ແລ້ວໃຫ້ກົດເຂົ້າໄປຄຳວ່າເນາະ ກ່ຽວກັບໂທລະສັບເນາະ. ຫຼັງຈາກນັ້ນເນາະ ໃຫ້ເລື່ອນຂຶ້ນເນາະ, ເລື່ອນຂຶ້ນແລ້ວໃຫ້ໄປກົດຄຳວ່າຂໍ້ມູນຊອບແວເນາະ, ຂໍ້ມູນຊອບແວ. ຫຼັງຈາກນັ້ນໃຫ້ສັງເກດເຫັນວ່າໝາຍເລກລຸ້ນເນາະ, ສັງເກດ. ຫຼັງຈາກນັ້ນແມ່ນໃຫ້ກົດໄປຢ້ຳໆໆເນາະ ປະມານເຈັດແປດເທື່ອເນາະ, ຈົນກວ່າຈະມີຄຳສັ່ງໂຕນີ້ຂຶ້ນມາເນາະ. ຫຼັງຈາກນັ້ນກໍໃຫ້ເຮົາກົດກັບເລີຍ, ກົດກັບອີກຄັ້ງໜຶ່ງເນາະ, ແລ້ວກໍເລື່ອນຂຶ້ນເທິງສຸດເນາະ, ກໍຈະເຫັນເນາະ ທາງເລືອກຜູ້ພັດທະນາໂຕນີ້ຂຶ້ນມາເນາະ. ຫຼັງຈາກນັ້ນໃຫ້ເຮົາແຕະເຂົ້າໄປເລີຍເນາະ. ເອົາ ລືມບອກເນາະ, ສຳລັບໂທລະສັບທີ່ວ່າຂ້ອຍໃຊ້ນີ້ເປັນຊຳຊຸງເນາະ. ຖ້າວ່າເຮົາເປີດໂໝດໂຕນີ້ຂຶ້ນມານະ ມັນກໍຈະຢູ່ທາງລຸ່ມສຸດເລີຍເນາະ. ສຳລັບລຸ້ນອື່ນແມ່ນຈະຢູ່ບ່ອນອື່ນເນາະ, ຈະບໍ່ໄດ້ຢູ່ບ່ອນນີ້ເນາະ. ເມື່ອກົດເຂົ້າໄປແລ້ວເນາະ ໃຫ້ເຮົາເລືອກແອັບຈຳລອງສະຖານທີ່ໂຕນີ້ເນາະ, ແລ້ວກໍໄປເລືອກແອັບທີ່ວ່າເຮົາໂຫຼດມາຫວ່າງກີ້ນີ້ເນາະ. ຫຼັງຈາກນັ້ນກໍໃຫ້ກົດອອກໄປເລີຍເນາະ, ກົດອອກໄປນອກເລີຍ. ຕໍ່ໄປກໍໃຫ້ເຮົາກົດເຂົ້າໄປແອັບເນາະ ເຟກ GPS ໂຕນີ້ເນາະ, ກົດເຂົ້າໄປ ກໍລໍຖ້າມັນເປີດບຶດໜຶ່ງເນາະ. ຈາກນັ້ນກົດແອັກເຊັສເນາະ, ແລ້ວກົດອະນຸຍາດ ແລ້ວກະກົດຂະໜາດໃສ່ແອັບໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນຊອກຫາແຜນທີ່ປະເທດໄທເນາະ, ແລ້ວກະຂະຫຍາຍໃຫ້ມັນອອກໜ້ອຍໜຶ່ງເນາະ, ໃຫ້ມັນແຕະໄດ້ງ່າຍຊີ້ນະ. ຕໍ່ໄປໃຫ້ເຮົາກົດເນາະ ຈຸດໃດຈຸດໜຶ່ງຂອງປະເທດໄທເນາະ, ແລ້ວກະມາກົດເຄື່ອງໝາຍຫຼິ້ນຢູ່ເບື້ອງຂວາມືເນາະ ໃຫ້ເປັນປຸ່ມສີແດງ. ຫຼັງຈາກນັ້ນກະອອກຈາກແອັບມາເລີຍເນາະ, ແລ້ວເຂົ້າໄປຕັ້ງຄ່າເນາະ, ແລ້ວເຂົ້າ ໃຫ້ເລື່ອນຊອກຫາຄຳວ່າແອັບໂຕນີ້ເນາະ, ໃຫ້ກົດເຂົ້າໄປເນາະ. ຫຼັງຈາກນັ້ນກະໃຫ້ເຮົາເລື່ອນຊອກຫາເຟສບຸກເນາະ, ຫຼັງຈາກເຫັນແລ້ວກະກົດເຂົ້າໄປເລີຍ. ຕໍ່ໄປໃຫ້ກົດເຂົ້າໄປຄຳວ່າການອະນຸຍາດເນາະ, ກົດເຂົ້າໄປ ເລື່ອນຂຶ້ນເນາະ, ແລ້ວກົດໄປທີ່ຄຳວ່າຕຳແໜ່ງເນາະ. ຫຼັງຈາກນັ້ນໃຫ້ອະນຸຍາດເນາະ, ແລ້ວກະກັບຄືນເລີຍເນາະ, ອອກໄປເລີຍ. ເອົາ ຕໍ່ໄປເຮົາກະໄປເຂົ້າເຟສບຸກເນາະ ເພື່ອລອງເບິ່ງເນາະວ່າມັນຈະໄດ້ຫຼືບໍ່ເນາະ. ຫຼັງຈາກທີ່ວ່າເຮົາເຮັດໄປແລ້ວເນາະ, ກະກົດເຂົ້າໄປສະຕໍຣີເນາະ, ຫຼັງຈາກນັ້ນກະກົດດຳເນີນມັນເນາະ, ເພາະວ່າໂທລະສັບນີ້ຫາກໍເປີດເຄື່ອງຂຶ້ນມາໃຊ້ເນາະ. ຫຼັງຈາກນັ້ນໃຫ້ກົດໄປຫາຮູບເນາະ, ແລ້ວກະກົດເລືອກເພງ ເບິ່ງວ່າມັນຊິຂຶ້ນບໍ່ເນາະ. ໂຕນີ້ໂທລະສັບຄ່ອນຂ້າງຊ້າແດ່ໜ້ອຍໜຶ່ງເນາະ, ພິມເຂົ້າຄຳວ່າເພງໄທເຂົ້າໄປ. ຖ້າວ່າມັນໄດ້ເນາະ, ເຮົາຂຽນຄຳວ່າໄທນີ້ ມັນກະຈະຂຶ້ນມາເຕັມແລ້ວເນາະ, ເພງທີ່ວ່າເພງທີ່ມີກະແສເນາະ, ເພງຮິດໆເນາະ. ໂຕນີ້ກະແມ່ນຍັງບໍ່ໄດ້ເທື່ອເນາະ, ໂຕນີ້ ສຳລັບໂຕນີ້ຍັງບໍ່ທັນໄດ້ເທື່ອນະ. ເຮົາຕ້ອງໄດ້ແກ້ໄຂຕໍ່ໄປອີກເນາະ. ເອົາ ກໍລະນີທີ່ວ່າມັນບໍ່ໄດ້ຈັ່ງຊີ້ເນາະ, ໃຫ້ເຮົາອອກຈາກເຟສບຸກກ່ອນເນາະ. ຫຼັງຈາກນັ້ນໃຫ້ເຮົາກົດໄປ ເຂົ້າໄປແອັບເນາະ ເຟກ GPS ໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາໄປກົດຂີດສາມຂີດເນາະ ຢູ່ເທິງຊ້າຍມືເນາະ, ແລ້ວກົດຄຳວ່າເຊັດຕິງເນາະ, ກົດເຂົ້າໄປເລີຍ. ຫຼັງຈາກນັ້ນໃຫ້ໄປຕິກໂຕນີ້ເນາະ, ຕິກເລີຍ. ຫຼັງຈາກນັ້ນກະໃຫ້ເຮົາກົດອອກເລີຍເນາະ. ເອົາ ຕໍ່ໄປເຮົາກະເຂົ້າໄປເຟສບຸກເນາະ, ແລ້ວກະໄປເທສເບິ່ງເນາະວ່າມັນໄດ້ຫຼືບໍ່ເນາະ. ເຂົ້າໄປສະຕໍຣີ ແລ້ວເຂົ້າໄປຮູບພາບ ແລ້ວກະກົດເບິ່ງເນາະ, ແລ້ວກະພິມຊື່ເພງໄທເຂົ້າໄປລອງເບິ່ງເນາະ. ກະຖືວ່າຍັງຄືເກົ່າເນາະ ຍັງບໍ່ໄດ້ເນາະ. ກໍລະນີນີ້ທີ່ວ່າມັນຂຶ້ນຈັ່ງຊີ້ ກໍສະແດງວ່າຍັງບໍ່ທັນໄດ້ເທື່ອເນາະ. ມາຮອດຂັ້ນຕອນນີ້ເນາະ ສ່ວນຫຼາຍຄົນກໍຈະທໍ້ແລ້ວເນາະ ວ່າມັນບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້ເນາະ. ແລ້ວກໍເຊົາເຮັດໄປເລີຍເນາະ. ແມ່ນໃຫ້ໃຈເຢັນໆໄວ້ກ່ອນເນາະ ທຸກຢ່າງມັນມີທາງອອກສະເໝີເນາະ. ເພາະສະນັ້ນອົດທົນໄວ້ກ່ອນເນາະ. ເອົາ ໃນເມື່ອທີ່ວ່າມັນບໍ່ໄດ້ເນາະ ເຮັດຫຍັງກໍບໍ່ໄດ້ແລ້ວ ຫຼັງຈາກນັ້ນໃຫ້ເຮົາຣີສະຕາດເຄື່ອງເທື່ອໜຶ່ງເນາະ. ເອົາ ຫຼັງຈາກທີ່ວ່າຣີສະຕາດເຄື່ອງຂຶ້ນມາແລ້ວ ໃຫ້ເຮົາກົດເຂົ້າໄປໃນເຟສບຸກເນາະ ເພື່ອເທສເບິ່ງວ່າມັນໄດ້ຫຼືບໍ່ເນາະ. ກົດເຂົ້າໄປສະຕໍຣີ ກົດເຂົ້າໄປໃນຮູບ ແລ້ວກະໄປເລືອກເພງເບິ່ງເນາະ. ຫຼັງຈາກນັ້ນໃຫ້ພິມຊື່ເພງເຂົ້າໄປເນາະ ເພງໄທ ເພງຫຍັງເຂົ້າໄປກໍໄດ້ເນາະ. ມັນກະບໍ່ຂຶ້ນເທື່ອເນາະ ສະແດງວ່າຕອນນີ້ກໍຍັງບໍ່ທັນໄດ້ເທື່ອເນາະ ສະແດງວ່າຍັງບໍ່ທັນໄດ້ເທື່ອເນາະ. ໃຫ້ເຮົາອອກມາເນາະ ຫຼັງຈາກນັ້ນໃຫ້ກົດເຂົ້າໄປອັນເຟກ GPS ເນາະ ກົດເຂົ້າໄປອີກຄັ້ງໜຶ່ງເນາະ. ຫຼັງຈາກນັ້ນໃຫ້ເຮົາໄປກົດປຸ່ມສີຟ້າເນາະ ຢູ່ເບື້ອງຂວາມືລຸ່ມເນາະ ໃຫ້ເປີດເປັນສີແດງຈັ່ງຊີ້ເນາະ. ຫຼັງຈາກນັ້ນກໍກົດອອກເລີຍ ແລ້ວກໍເຂົ້າໄປເນາະ ເຟສບຸກອີກຄັ້ງໜຶ່ງເນາະ ເຂົ້າໄປເຊັກເບິ່ງວ່າມັນໄດ້ຫຼືບໍ່ໄດ້ເນາະ ບັດນີ້ເນາະ. ຈາກນັ້ນເຮົາກໍພິມຄຳວ່າໄທເຂົ້າໄປເນາະ ກໍຈະສັງເກດເຫັນວ່າມັນບໍ່ຂຶ້ນເນາະ ແຕ່ວ່າສັງເກດເຫັນວ່າຈະມີເພງໄທເນາະ ທີ່ວ່າມັນຂຶ້ນຢູ່ແຖວລຸ່ມເນາະ. ລອງພິມເບິ່ງວ່າການເຕີບໂຕ ສະແດງວ່າໄດ້ແລ້ວເນາະ ຂຶ້ນຈັ່ງຊີ້ສະແດງວ່າມັນໄດ້ເນາະ ມັນຫາກໍມາເນາະ. ສະນັ້ນທຸກຄົນໃຈເຢັນໆໄວ້ກ່ອນເນາະ ເຮັດຫຍັງກໍຕ້ອງໃຈເຢັນໄວ້ກ່ອນເນາະ. ຫຼາຍຄົນມາຮອດຂັ້ນຕອນນີ້ວ່າເຮັດບໍ່ໄດ້ ແລ້ວກໍພາກັນເຊົາຈັ່ງຊີ້ນະ. ສະຫຼຸບແລ້ວໂຕນີ້ກໍຄືໄດ້ລຽບຮ້ອຍແລ້ວເນາະ ກໍຄືສຳເລັດໄປເນາະ. ເອົາ ຫຼັງຈາກນັ້ນເຮົາກໍນຳເອົາໄອໂຟນເນາະ ໂຕທີ່ວ່າເຮົາລັອກອິນເຂົ້າແອນດຣອຍຫັ້ນ ມາລອງເຊັກເບິ່ງເນາະ ວ່າມັນຈະໄດ້ຄືຂ້ອຍເວົ້າບໍ່ເນາະ. ໃຫ້ເຮົາກົດໄປເພີ່ມສະຕໍຣີເນາະ ເອົາໄປເຊັກເບິ່ງວ່າມັນຊິໄດ້ຫຼືບໍ່ໄດ້ເນາະ. ເລືອກຄລິບເບິ່ງເນາະ ຫຼັງຈາກນັ້ນໃສ່ເພງເບິ່ງ ມັນຊິມີຂຶ້ນມາບໍ່ ຂຶ້ນມາບໍ່. ຕ້ອງໃຈເຢັນໆໄວ້ກ່ອນເນາະ ລໍຖ້າມັນຂຶ້ນມາເນາະ. ລອງພິມຄຳວ່າເນາະ ການເຕີບໂຕ ນີ້ເນາະ ກໍຈະຂຶ້ນມາແບບນີ້ເລີຍເນາະ. ຈະມີເພງໄທຫຼາຍໆແບບນີ້ເນາະ ກໍເລືອກໃສ່ໄດ້ສະບາຍເນາະ. ສຳລັບໄອໂຟນກໍຄືວ່າຈົບໄປເນາະ ບໍ່ຈຳເປັນຕ້ອງໄປເຮັດຢູ່ໃນເຄື່ອງໄອໂຟນກໍໄດ້ເນາະ. ພຽງເທົ່ານີ້ກໍສາມາດເພີ່ມເພງໄທໃນສະຕໍຣີໄດ້ລຽບຮ້ອຍແລ້ວເນາະ. ເອົາ ສຳລັບຄລິບນີ້ກໍຊິມີແຕ່ພຽງເທົ່ານີ້ເນາະ. ສຸດທ້າຍນີ້ກໍຂໍຂອບໃຈສຳລັບເພື່ອນໆທີ່ຕິດຕາມຮັບຊົມເນາະ ຄລິບນີ້ແຕ່ຕົ້ນຈົນຈົບກໍແລ້ວກັນເນາະ. ຢ່າລືມກົດຫົວໃຈ ກົດຕິດຕາມໄວ້ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ ແລ້ວກໍຈະບໍ່ພາດຄວາມຮູ້ໃໝ່ໆ ມາອັບເດດໃຫ້ເພື່ອນໆທຸກຄົນໄດ້ຮັບຮູ້ໄປນຳກັນເນາະ. ເອົາ ຢ່າລືມກໍແລ້ວກັນເນາະ ຮ້ານ SD Mobile ເນາະ ຮັບສ້ອມແປງໂທລະສັບມືຖືທຸກລຸ້ນທຸກຍີ່ຫໍ້ເນາະ ບໍ່ວ່າຈະເປັນລະບົບ iOS Android ເນາະ ເປັນແບບປ່ຽນຈໍ ປ່ຽນຝາຫຼັງເນາະ ຫຼືວ່າສ້ອມແປງ IC ທົ່ວໄປເນາະ. ພິເສດຮ້ານເຮົາຮັບລັອກຈໍເນາະ. ທ່ານໃດມີໂທລະສັບມືຖືເນາະ ໜ້າຈໍແຕກ ສຳຜັດໄດ້ປົກກະຕິ ຈໍຍັງດີຍັງງາມເນາະ ສາມາດເອົາມາລັອກນຳຮ້ານເຮົາໄດ້ເນາະ. ສະຖານທີ່ແມ່ນຕັ້ງຢູ່ກົງກັນຂ້າມກັບໂຮງຮຽນປະຖົມບ້ານຫາດໄດ ເມືອງປາກລາຍ ແຂວງໄຊຍະບູລີເນາະ. ທ່ານໃດໄດ້ກາຍໄປກາຍມາກໍຢ່າລືມແວ່ຖາມລາຄາເບິ່ງກໍໄດ້ເນາະ ບໍ່ເຮັດບໍ່ເປັນຫຍັງເນາະ. ພວກເຮົາຍິນດີໃຫ້ຄຳປຶກສາທຸກໆທ່ານກໍແລ້ວກັນ.